ບາດນີ້ ປາຍງາມໆ ທຸກຄົນ ມື້ນີ້ກໍ ງາມໆ ແນ່ໆ ນ້ອງອານົງນະ ນ້ອງງາມແນ່ໆ. ມື້ນີ້ກໍດີອົກດີໃຈນຳນ້ອງອານົງຫຼາຍໆ ທຸກຄົນ ກໍມີພໍ່ຕູ້ຈາກອັນນ່າ USA ເພິ່ນເຫັນນ້ອງອານົງ ແລ້ວກະ ເພາະວ່ານ້ອງກໍບໍ່ມີຜູ້ຫາເງິນແດ່ ແລ້ວກະສົ່ງຕົວເອງລ້ຽງຄອບຄົວແດ່ ສົ່ງຕົວເອງຮຽນແດ່ ພໍ່ໃຫຍ່ເພິ່ນກໍເລີຍອັນນ່າ ຝາກເງິນນຳບ່າວໄຊໄປໃຫ້ນ້ອງເພິ່ນ ເພື່ອຊິຊື້ຢູ່ຊື້ກິນໃນຄອບຄົວເດີຫຼະເດີ. ດຽວ ນີ້ທຸກຄົນ ໜຶ່ງ ສອງ ສາມ ສີ່ ອ່າ ໃຈເດີ ອວຍພອນງາມໆ ເດີ ທອມມື ອວຍພອນເພິ່ນ ຢູ່ດີມີແຮງ ຍົກມືລະ ຫາເງິນຫາຄຳກະເຮີໄດ້ຫຼາຍກວ່າເກົ່າ ເຮີໄດ້ຫຼາຍກວ່າເຮີນ້ອງອີກ. ໂດຍ ພັນເທົ່າກໍໄດ້ກັບຄືນພັນເທົ່າ. ໂດຍ ເຮັດສຸຂະພາບເຂັ້ມແຂງ ເຮີອາຍຸຮອດ 100 ພຸ້ນເດີ. ທຸກຄົນເອີຍ ສາມສີ່ມື້ມາແລ້ວ ຝົນຕົກກະເດຍກະດໍ ໄປໃສບໍ່ໄດ້ເລີຍຕອນນີ້ທຸກຄົນເອີຍ. ໄປທາງໃດກໍຍາກແລ້ວຕອນນີ້ນະ ຝົນຕົກສີ່ມື້ຫ້າມື້ນີ້ ບໍ່ໃຊ່ກໍໄປຖ່າຍຄລິບກໍລຳບາກເລີຍທຸກຄົນ. ທັກທາຍແລ້ວກໍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ແລ້ວກໍພີ່ໆນາໆທີ່ຕິດຕາມຮັບຊົມເດີ. ຕອນນີ້ຂ້ອຍຢູ່ທີ່ຕະຫຼາດທຸກຄົນ ອອກມາຕະຫຼາດກໍມີຂ່າວດີໃຫ້ຢາກບອກທຸກຄົນວ່າ ກໍຄືຕອນນີ້ຂ້ອຍອອກມາຕະຫຼາດກໍມາຖອນເງິນ ເພື່ອທີ່ຈະໄປຊື້ລົດມໍໄຊໃຫ້ນ້ອງເພັດຊາ ນ້ອງລິນດາທຸກຄົນ. ກໍມີອັນນ່າຜູ້ໃຫຍ່ໃຈດີເພິ່ນຝາກເງິນນຳບ່າວໄຊ ໃຫ້ຊື້ລົດມໍໄຊໃຫ້ນ້ອງລິນດາ ນ້ອງເພັດຊາ ແລ້ວກໍມີເງິນໃຫ້ນ້ອງອານົງນຳ ມື້ນີ້ນະ. ບ່າວໄຊກໍເລີຍມື້ນີ້ມາຖອນ ແຕ່ວ່າຊິໄປຫານ້ອງນຸ່ງກໍຈັກຊິໄດ້ຫຼືບໍ່ທຸກຄົນ ເພາະວ່າຝົນຕົກແຮງຕອນນີ້ນະ. ກໍຢູ່ນີ້ແຫຼະ ແຖວບ້ານບ່າວໄຊນີ້ ເຊເວັ່ນທຸກຄົນ ມານັ່ງຖ້າໃຫ້ຝົນມັນເຊົາຕົກຈັກໜ້ອຍ ຂ້ອຍກໍຊິອອກເດີນທາງ ເພາະວ່າເງິນຂ້ອຍຖອນໄດ້ແລ້ວຕອນນີ້. ກໍຄືຂ້ອຍກໍຊິໄປມອບເປັນເງິນສົດຊະກ່ອນ ແລ້ວກໍໃຫ້ເຂົາເຈົ້າ ອັນນ່າ ນ້ອງເພັດຊາດຳນາແລ້ວ ແລ້ວກໍຄ່ອຍ ອັນນ່າ ມາຊື້ທຸກຄົນ ເພາະວ່າໃຫ້ນ້ອງເພິ່ນເອົາໃບສະໂນຄົວເອງຫັ້ນນະ ເພາະວ່າຂ້ອຍຢາກໃຫ້ເປັນຊື່ເຂົານະ ກໍຕ້ອງໃຫ້ເຂົາເອົາໃບສະໂນຄົວ ຫຼືວ່າບັດປະຊາຊົນຂອງເຂົາເອງ ເປັນຊື່ຂອງເຂົາຫັ້ນນະ. ຕອນນີ້ຂ້ອຍກໍຢູ່ເຊໂນທຸກຄົນ ມີການໃຊ້ຊີວິດຄ້າຂາຍແບບໃນຕົວເມືອງຫັ້ນແຫຼະ ວິຖີຊີວິດຕາມຕົວເມືອງມັນກະຈັ່ງຊີ້ແຫຼະ ມັນຈະແບບວຸ່ນວາຍແດ່ສັກໜ້ອຍຫັ້ນນະ ລົດລາງພາຫະນະ ແຕ່ກໍຝົນຕົກແດ່ ການຄ້າຂາຍມັນກໍລຳບາກທຸກຄົນເດ້. ໄປທຸກຄົນ ດຽວເຮົາກໍຊິນັ່ງຖ້າໃຫ້ຝົນມັນເຊົາຕົກ ແລ້ວກໍຈະອອກເດີນທາງ ເຮົາຈະໄປເສັ້ນທາງເລກ 10 ນີ້ ລັດໄປທາງອາດສະພອນທຸກຄົນ. ເອົາ ສະບາຍດີລະ. ສະບາຍດີ. ນີ້ ສະບາຍດີທຸກຄົນ ມື້ນີ້ມາຫານ້ອງອານົງຄືກັນ. ຮູ້ບໍ່ອ້າຍມາຫຍັງມື້ນີ້? ຮະ? ຮູ້ບໍ່ອ້າຍມາຫຍັງມື້ນີ້? ນີ້ ກໍມາຖ່າຍປົກກະຕິຫັ້ນແຫຼະເນາະ. ແຕ່ມື້ນີ້ບໍ່ປົກກະຕິເດ້ລະ. ເນາະ ເລີ່ມບໍ່ປົກກະຕິ. ບໍ່ໄດ້ຝັນຫຍັງບໍ່ ຄືນນີ້ບໍ່ໄດ້ຝັນດີບໍ່? ຂ້ອຍຢາກເວົ້ານຳເຈົ້າໜ້ອຍໜຶ່ງ. ເຮົາໄປມື້ນັ້ນເຈົ້າວ່າເລກມາ ເຈົ້າວ່າເລກມາ ເລກມາ ອອກອີ່ຫຼີ ບໍ່ໄດ້ຊື້. ແມ່ນຫັ້ນແຫຼະ. ໂອ້ຍ ເສຍດາຍ. ເສຍນີ້ເວົ້າເລື່ອງ ເຈົ້ານີ້ສະແດງວ່າຄິວຂະໜາດ ບອກອີກໄດ້ມື້ແລງນີ້ໄດ໋ ເລກຫຍັງ? ຢູ່ຈັກແລ້ວເນາະ. ໂອ້ ຂ້ອຍຄືເຫັນເຈົ້າຈ່ອຍໆແລ້ວ ມັນຕາຍແລ້ວວ່າ. ຫາເຂັບຕາຍຕອນກາງຄືນ. ຂີ້ເຂັບບໍ່? ເຂັບອີກແລ້ວ. ລອງເບິ່ງເດີທຸກຄົນເດີ. ຄິວຄະແນນເດີນີ້ແຫຼະ ບອກມັນເລກມາ ລາວວ່າອອກອີ່ຫຼີໄດ໋. ອອກເຊີຍ ອອກເລີຍ. ອັນນີ້ກໍ ໂບມັນນະ ກູວ່າເຫັນເລກມາຕະກ້າວ່າ ເວົ້າກັບໝູ່ ບັດອອກອີ່ຫຼີເນາະ. ເສຍດາຍເດ້ ເຂົາວ່ານ້ອງອານົງບອກຄັກແນ່ເດ້. ແມ່ນນັ່ງທຽມບໍ່ນີ້ບໍ່? ຮະ? ແມ່ນນັ່ງທຽມບໍ່? ນີ້ເລກຢູ່ພີ້ນີ້. ຂອງໃຜຫັ້ນນະ? ຂອງກະເຈົ້າ. ເຈົ້າເປັນຖົງຢາງຫຼາຍເລີຍ. ມຶງໄດ້ເອົານົງນະ ເຈັບຢາກ. ເສີບເນາະ. ຫຶ? ວ່າເສີບໄປແລ້ວຖົງໜັງຄັກກະດອກ. ຫຼາຍ. ໃຫ້ນ້ອງເອົານົງບໍ່ນັ້ນນະ ຄັດໃຫຍ່ນະ. ໂທໄປນັບຢູ່. ສາມ ສີ່ ມັນຫຼາຍແທ້ວະ. ເຈົ້າກໍພໍປ່ຽນເອົາໄປແສນ. ໄປເລີຍທະນາຄານ ຄຸຍເລີຍ ຄຸຍເລີຍ. ຜູ້ໄປເຂົ້າຜູ້ ອອກມາພີ້ນະ. ມັນອັນນັ້ນເດ້ ອອກມາພີ້ ຍັງອອກມາພີ້ ໃຫ້ລາວໄປຈັດເງິນລາວກ່ອນ ເບິ່ງຫາລາວໄດ້ເງິນຫຼາຍເດ້ ເຈົ້າຊິໄດ້ໄດ້ມື້ນີ້ໄດ໋ ໂຊກດີໄດ໋. ອັນນັ້ນລາວຖາມເຈົ້າວ່າຝັນຫຍັງຄືນນີ້ນະ? ບໍ່ໄດ້ຝັນໄປເລີຍ ບໍ່ໄດ້ຝັນຫຍັງ ໃຄໄດ້ແຕ່ຂາຂີ້ເຂັບນະ. ຂ້ອຍຊິລອງເບິ່ງອີ່ຫຼີແລ້ວມື້ນີ້ຊິໄດ້ ມື້ນັ້ນຖືກຄັກແນ່ ໂອ້ ເສຍດາຍເດ້ ຂ້ອຍວ່າ ມີຖືກກໍມີເນາະ ເອີ ບາງທີກໍຖືກ ຂ້ອຍຜູ້ມັກຫຼິ້ນເລກໂລດ. ໂອ້ ເສຍດາຍ ເຈົ້າບອກຄັກແນ່ເນາະ ມື້ນັ້ນເນາະ ເຈົ້າເວົ້ານີ້ມັນຊິອອກນີ້ຫວາ ເລກມາ ເລກມາ ອອກເລກມາອີ່ຫຼີເນາະ ອອກຄັກອອກແນ່ອີ່ຫຼີເນາະ. ອຸ້ຍ ຄອຍໄດ້ມື້ແລງເດ້ ໃຫ້ແຕ່ງຂັນເອົາບໍ່? ຄັນໄດ້ແຕ່ງຂັນເລີຍຊິໄປເອົາທຽນມາໄດ້ໃດ. ອີແມ່ໄປທາງໃດມື້ນີ້? ໄປນາກັບ ໄປນາ ນ້ອງກໍໄປນາ. ໄປເຮັດອັນໃດ ລ້ຽງອັນນັ້ນແລ້ວແຫຼະ ນາກະ ໄປອັນໄຖນາເດ້ ໄຖນາຢູ່ໃສອີກ? ໄປດຳນາເຂົາ ເອີ ນາເຂົາທີ່ວ່າຢາກດຳເອົານະ ເຫຼືອກ້າ 40 ມັດ ລະຢ້ານ ເຫຼືອເນາະມື້ນັ້ນນະ ເຫຼືອກ້າ 40 ມັດ ແລ້ວເສຍດາຍຫັ້ນນະ ແມ່ເຈົ້າວ່າຢ້ານບໍ່ພໍຊ່ຳນັ້ນ ກ້າຊ່ຳນັ້ນ ຖ້າວ່າເຮົາມີເຮືອດຳ ເຮົາກໍໄປ ເຮົາກໍ ບໍ່ໄປເນາະ ຄູນເນາະ ລູກສາວນີ້ກະ ຊິໄດ້ຈັກຕາ ໄດ້ຕາໜຶ່ງ ກ້າ 40 ມັດ ເອີ ຊ່ຳນັ້ນແຫຼະ ເຂົາດຳສອງຄົນກັນແລ້ວ ບໍ່ໄດ້ນອນເຝົ້າບໍ່? ຄວາຍຢູ່ນານະ ໝູໄກ່ຫຍັງຫັ້ນບໍ່ໄດ້ ນອນເດີ ຖີບ ເອົາ ບາດນີ້ ຄວາຍງາມໆ ທຸກຄົນ ມື້ນີ້ກໍ ງາມໆ ແທ້ໆ ນ້ອງອານົງກະ ນ້ອງງາມແທ້ໆ ເອີ ມື້ນີ້ກໍດີອົກດີໃຈນຳນ້ອງອານົງຫຼາຍໆ ທຸກຄົນ ກໍມີພໍ່ຕູ້ຈາກອັນນ່າ USA ເພິ່ນເຫັນນ້ອງອານົງ ແລ້ວກະເພາະວ່ານ້ອງກໍບໍ່ມີຜູ້ຫາເງິນແດ່ ແລ້ວກະສົ່ງຕົວເອງລ້ຽງຄອບຄົວແດ່ ສົ່ງຕົວເອງຮຽນແດ່ ພໍ່ໃຫຍ່ເພິ່ນກໍເລີຍອັນນ່າ ຝາກເງິນນຳບ່າວໄຊໄປໃຫ້ນ້ອງເພິ່ນ ເພື່ອຈະຊື້ຢູ່ຊື້ກິນໃນຄອບຄົວເດີຫຼະເດີ. ດຽວ ນີ້ທຸກຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແບ່ງເຄິ່ງ ແບ່ງເຄິ່ງ ວັດເຄິ່ງໜຶ່ງ ຄ່າເສັ້ນທາງເຄິ່ງໜຶ່ງ ຄ່ານ້ຳມັນເຄິ່ງໜຶ່ງ. ເອົາລະ ຂອບໃຈຫຼາຍ ໆ ຂອບໃຈເດີ ນີ້ ຂອບໃຈເດີທີ່ ນີ້ເດີ ຮອດແລ້ວເດີ ຮອດມືນ້ອງພຸ້ນແຫຼະ ຮອດແລ້ວ ໂອ້ ມືຈົນສັ່ນເລີຍ ບໍ່ໃຊ່ ຕື່ນເຕັ້ນ ໃຫ້ໝົດເດີຖົງຢາງນັ້ນນະ ຝາກເງິນມາເດີນ້ອງ. ກໍຂອບຄຸນທຸກຄົນທີ່ແວະເຂົ້າມາຮັບຊົມ ແລ້ວກໍຂອບຄຸນອັນນ່າ ພໍ່ຕູ້ຈາກ USA ແລ້ວກໍຂອບໃຈນັ້ນລະ ອວຍພອນໃຫ້ເພິ່ນງາມໆ ຂອບໃຈເດີ ຂໍໃຫ້ພໍ່ຕູ້ເພິ່ນຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ຂໍໃຫ້ສຸຂະພາບແຂງແຮງ ຂອບໃຈເດີ. ນັບເບິ່ງບັດນີ້ ຄົບບໍ່ 1 ລ້ານກີບ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຄົບ 10 ຄົບ ຄົບ 1 ລ້ານກີບເນາະ. ເອົາ ທຸກຄົນ ຄົບຮຽບຮ້ອຍແລ້ວ ທຸກຄົນ ດີໃຈນຳນ້ອງເພິ່ນ ແລ້ວກະຂອບຄຸນອັນນ່າ ຜູ້ໃຫຍ່ ແລ້ວກະພໍ່ຕູ້ຈາກສະຫະລັດອາເມລິກາທີ່ເອັນດູ ແລ້ວກະສົງສານນ້ອງອານົງ ເພາະວ່ານ້ອງອານົງກະຂາດເສົາຫຼັກຄອບຄົວອີກອັນນ່າ ໜຶ່ງຄົນ ທຸກຄົນ ກໍຄືນ້ອງຊາຍກໍຄືຍັງນ້ອຍ ແລ້ວເຂົ້າໃຈແຫຼະ ອີ່ແມ່ເນາະ ກະລ້ຽງງົວລ້ຽງຄວາຍແດ່ ປັດຈຸບັນນ້ອງກະຄືວ່າແຫຼະ ກະເຮັດຄລິບກະບາງເດືອນກະໄດ້ ບາງເດືອນກະບໍ່ໄດ້ເນາະ ກະໃຫ້ກຳລັງໃຈນ້ອງເພິ່ນທຸກຄົນນະ. ຕ້ອງຖ່າຍລົງດຸໆ ເຈົ້າຕ້ອງຖ່າຍລົງດຸໆອີກ ດັງ ອັນນີ້ເຂົາວ່າດັງໄຟໜຶ້ງເຂົ້າຕອນເຊົ້າຕອນແລງເນາະ. ເປັນໃດລະ ດີອົກດີໃຈບໍ່? ດີໃຈ ບໍ່ຄິດເດ້ເນາະ. ນີ້ກໍເພິ່ນໃຫ້ຊື້ນັ້ນຊື້ນີ້ ຊື້ໃຊ້ສອຍໃນຄອບຄົວນັ້ນແຫຼະ ເພາະວ່າບໍ່ມີຄົນອັນນັ້ນ ເຮືອນເຮົາກໍບໍ່ມີຜູ້ອັນນັ້ນຫາເງິນເນາະ ແມ່ນ ຂາດເສົາຫຼັກທຸກຄົນນະ. ບາງຄົນກໍ ເກັ່ງເດ້ ບາງຄົນກໍບໍ່ຮູ້ວ່ານ້ອງອານົງເປັນລູກຄົນໂດ ເຫັນແຕ່ງໂຕງາມໆ ເສື້ອຜ້າສວຍໆ ກໍຄືນ້ອງຫາເອງ ໃສ່ເອງ ສົ່ງຕົວເອງຮຽນ ຊື້ພິກແປ້ງນົວອີກ ແຕ່ລະອັນນັ້ນ ກໍຄືເປັນຄົນທີ່ເສົາຫຼັກຄອບຄົວເລີຍ. ສູ້ໆເດີ ຈັ່ງໃດກໍເດີ ຊິໄຫວຢູ່ບໍ່? ເຈົ້າວ່າຄວາມຝັນເປັນເຮັດຫຍັງກໍ ຢາກໄປຮຽນແພດ ເປັນພະຍາບານເນາະ. ຄວາມຝັນເຈົ້ານັ້ນຈະໄປຮຽນພະຍາບານ ຊິໄຫວຢູ່ບໍ່ ສົ່ງຕົວເອງຮຽນ? ບໍ່ໄຫວແລ້ວເນາະ. ຈັ່ງໃດກໍໃຫ້ກຳລັງໃຈເດີ ໃຫ້ກຳລັງໃຈເດີ ສູ້ໆເດີ. ໃຈ ບໍ່ໄຫວແລ້ວ ສົ່ງຕົວເອງຮຽນ ຢູ່ຮອດພຸ້ນ. ເຮັດແນວໃດຈ້ະ? ເຮັດແນວໃດຈັ່ງຊິໄດ້ເປັນ? ຄວາມຝັນວ່າຈະເປັນແພດ ແຕ່ວ່າ ຈັກແລ້ວ ຊິຈົບນຳໝູ່ຢູ່ບໍ່? ຄັນຈົບ ມ.7 ມັນກໍດີເຈີແລ້ວນະ. ໂອ້ ແມ່ນ ຈົບຢູ່ແລ້ວ ຢູ່ນີ້ນະ ມັນໃຊ້ເງິນບໍ່ຫຼາຍ ແຕ່ວ່າໄປຮຽນວິຊາສະເພາະນະ ມັນຕ້ອງ ຄັນນີ້ມີເງິນເລີຍກໍເຫັນ ມັນບໍ່ໄດ້ໄປຫາທາງໃດ ມັນກໍ ເສຍຄ່າເທີມຕົວນັ້ນພັດ. ສົມມຸດວ່າມີຜູ້ຈະສົ່ງຮຽນໄດ້ຈະເອົາ? ສົມມຸດມີຜູ້ຈະສົ່ງຮຽນ ເອົາບໍ່? ເອົາ ເຮັດບົດບັນທຶກສັນຍາໄດ້ວ່າ ຄັນຈົບມາຕ້ອງເອົາໄດ໋. ໂຢ ໄດ້ບໍ່? ສົມມຸດໄດ້ນີ້ໄດ໋. ໂດຍ. ຫຼະເນາະ ເຮົາກໍມີ ຈັກແຫຼະເນາະ ບໍ່ຈັກອະນາຄົດເນາະ. ໂຍ ຄັນເອົາ ທາງເຂົ້າໝູ່ບ້ານ ບໍ່ແມ່ນພູເນາະ ຫາກແຕ່ວ່າມັນເປັນຕົມໄດ໋. ທາງຂະໜາດນີ້ ຄ່າດອງຍັງແພງບໍ່ໄຫວເດີ້ ອັນນີ້ ຍອມແຕ່ທາງເຂົ້າບ້ານເຈົ້າແຫຼະຫວາ. ແມ່ນ ແພຕັ້ງແຕ່ທາງເຂົ້າບ້ານແຫຼະ. ແມ່ນລະ ແພທາງເຂົ້າບ້ານລະ. ທາງຂະໜາດນີ້ມັນຕ້ອງຄ່າດອງປະມານ 10-20 ລ້ານ ຄືຈັ່ງແຖວເທິງນະ ເຫັນ ບໍ່ໄດ້ໄດ໋. ຄັນສາວຜູ້ໄທນີ້ຊ່ຳນັ້ນບໍ່ໄດ້ເມຍດອກ ຢ່າໄດ້ຊ່ຳນັ້ນ ມີເງິນຊ່ຳນັ້ນບໍ່ໄດ້ເມຍເນາະ ນ້ອງໆ ບໍ່ໄດ້ເມຍແນ່ນອນວ່າໃຊ່ ເນາະ. ກໍຄືໄປແຖວ ຢ່າງຕ່ຳກໍ ເຊໂປນເມືອງນອງແຫຼະ ຊື່ 30 ເຂດນອກ 30 ເນາະ 30 ກໍ 30 ກໍຍັງຍາກ. ເຂົ້າປຸ້ນກໍແພງ ເບຍກໍແພງ ເບຍກໍແພງອີກ ຄ່າເຕັນກໍແພງ. 30 ນະບໍ່ໄດ້ ຄັນໄປເຂດນັ້ນນີ້ ເຂດເມືອງນອງ ເຂດນອກໆນະ 30 ລ້ານນີ້ໄດ້ເມຍສະບາຍ. ເຕັນກໍລ້ານປາຍແລ້ວເນາະ ສອງເຕັນກໍເກືອບ 3-4 ລ້ານແລ້ວ ສະເພາະ ນ້ອງ ນ້ອງນີ້ເຊີ ຄິດໄວ້ໃນໃຈຢູ່ບໍ່? ຄ່າດອງຄິດໄວ້ໃນໃຈຢູ່ບໍ່? ໂຍ ເຮົາກໍຈະອີງຕາມແຫຼະ ແບບວ່າຄົນທີ່ເຮົາຄົບນຳ ຖານະເຂົາເປັນແບບໃດຫັ້ນນະ. ຊິເວົ້າຄ່າດອງນີ້ຕ້ອງໄດ້ເບິ່ງຖານະເຂົາກ່ອນ. ໄປໄດ້ເມືອເບິ່ງ ກໍເຮົາກໍເອົາຄົນລວຍໆແຫຼະເນາະ. ຄວາມຄິດດີ ຄວາມຄິດດີ ເພິ່ນລະໄປເອົາຄົນ ຄວາມຄິດດີໂຕນີ້. ເຮົາທຸກມາແຕ່ນ້ອຍເດ້ ເຮົາບໍ່ຢາກທຸກແລ້ວເຮົາ ເບື່ອແຫຼະເນາະ ຄັນຊິວ່າແຫຼະ ບໍ່ຢາກເຮັດໄຮ່ເຮັດນາແລ້ວ ກໍຜົວເລແຮ່ງດີແລ້ວ ໄດ້ຜົວລວຍ ຜົວ ເອົາ ເວົ້າຢູ່ເດ້ກີ້ນີ້ ຄັນມີເຊຍຮັບລ້ຽງ ເພິ່ນເອົາບໍ່ ມັນຍັງຄິດເຫິງນີ້ເຈົ້າ. ອ້າວ ເຮົາກໍບໍ່ຈັກ ແຕ່ວ່າຕອນນີ້ເຊີກໍຄິດຍາກແດ່ແຫຼະ ເຮົາກໍຍັງນ້ອຍຢູ່ ຍັງບໍ່ທັນພ້ອມເນາະ. ຍັງບໍ່ທັນພ້ອມ ຄັນເຍີະເຊີ ຈັກແຫຼະ. ເອົາ ມື້ນີ້ກໍດີອົກດີໃຈເດີ ຂອບໃຈຫຼາຍໆ ທີ່ພາຂ້ອຍບຸກຂີ້ຕົມ. ມື້ໃດຝົນຈຶ່ງເຊົາຕົກລະ ມື້ນີ້ນະ ຄືວ່າຕົກຈັກມື້ລະ 4 ມື້ແລ້ວນີ້ນະ. ຢ້ານໝົດທິດເລີຍແຫຼະ ຢ້ານໝົດອາທິດເລີຍ. ປາດ ໝົດເລີຍເສັ້ນທາງ ທຸກຄົນເອີຍ. ເອົາ ຈັ່ງໃດກໍຂອບອົກຂອບໃຈ ແລ້ວກໍດີໃຈນຳ ທີ່ມີພໍ່ຕູ້ທີ່ເອັນດູສົ່ງເງິນມາໃຫ້ຊື້ແນວຢູ່ແນວກິນ ໃຫ້ອີ່ພໍ່ອີ່ແມ່ ໃຫ້ອີ່ແມ່ເນາະ. ແມ່ນ ມື້ນີ້ຂ້ອຍກໍຊິເດີນທາງໄປຂ້າງໜ້າອີກ ຂ້ອຍກໍຍັງຊິລຸຍໄປອີກ ມື້ໜ້າຍັງມາລົມກັນໃໝ່ເນາະ. ເອົາ ບາຍບາຍລະ ບາຍບາຍ ບາຍບາຍທຸກຄົນ ມື້ໜ້າຈັ່ງຄ່ອຍມາຫຼິ້ນນຳນ້ອງເພິ່ນດົນໆ ທຸກຄົນເດີ. ເບິ່ງທຸກຄົນ ມາຢ່າງຊອບວ່າທຸກຄົນ ເສັ້ນທາງໄປບ້ານນ້ອງເພັດສາເດີທຸກຄົນເດີ. ຢາກຈະຝາກບອກພີ່ໆນ້າໆທຸກຄົນນະ ຖ້າຜູ້ໃດຢາກມາຫານ້ອງຊ່ວງນີ້ ຕ້ອງຄິດໃຫ້ດີແລ້ວກັນເດີທຸກຄົນເດີ. ນີ້ ມາເບິ່ງເສັ້ນທາງທຸກຄົນ ອັນນີ້ຍັງບໍ່ເຄິ່ງທາງກັນນີ້ ຈະຖ່າຍແບບ ອັນນີ້ເພິ່ງເລີ່ມຕົ້ນເອງ. ນີ້ ບ່ອນນີ້ ເມື່ອວານນີ້ຂ້ອຍລົ້ມ ເບິ່ງນີ້ ຂ້ອຍລົ້ມເມື່ອວານນີ້ສາມເທື່ອ. ນີ້ໆ ນີ້ທຸກຄົນ ເມື່ອວານນີ້ກໍລົງໃນນີ້ແຫຼະ ເມື່ອວານນີ້ທຳມະດາຢູ່. ອ້າວ ບາດນີ້ ນີ້ ຖ້າພີ່ໆນ້າໆຢາກຈະມາຫານ້ອງເພິ່ນ ຢາກຈະໄປຫຼິ້ນໄປແອ່ນ ຄິດໃຫ້ດີແລ້ວກັນ. ນີ້ ໝ່ອງນີ້ແຫຼະ ເມື່ອວານນີ້ ຢ້ຽວ ກາງຄືນມາແບບຫຼັບໄມ່ຮູ້ຕົວເລີຍ ຄືແບບມັນປວດເບິດແຂນຫັ້ນນະ ຂັບລົດຖະໜົນແບບນີ້ນະ. ອໍ ໄປໄດ້ບໍ່ ໄປເທິງນີ້ ລອງໄປເບິ່ງເທິງນີ້. ນີ້ແຫຼະທຸກຄົນເອີຍ ຖ້າຜູ້ໃດຢາກໄປຫຼິ້ນໄປແອ່ນຊ່ວງນີ້ ໂຈະໄວ້ກ່ອນເດີ. ຖ້າຢາກຈະໄປກໍຕ້ອງເອົາຟອດເລັກໂຕ ຖ້າມໍໄຊນີ້ບໍ່ບຸນນະ. ໂອ້ ພໍ່ແມ່ພີ່ນ້ອງເອີຍ ສະເພາະເສັ້ນທາງນີ້ກໍກິນເວລາໄປ 2 ຊົ່ວໂມງ. ອັນນີ້ຝົນຫາກໍເຊົາຕົກນະ ເພາະວ່າມັນທ່ຽງແລ້ວມັນກໍເຊົາ ບ່າຍໆຈັກໜ້ອຍມັນກໍຫຼິ້ນອີກໝົດຄືນ. ເຮົາກໍບໍ່ໄປກໍບໍ່ໄດ້ຄລິບທຸກຄົນ. ຄົນຈັ່ງຊີ້ ຄັນບໍ່ໄປກະບໍ່ມີຄລິບຖ່າຍອີກ ບໍ່ມີຄລິບລົງ. ແລ້ວກໍສູ້ທຸກຄົນ ຝາກເປັນກຳລັງໃຈເຂົາໃສ່. ອັນນີ້ຍັງບໍ່ເຄິ່ງທາງນະນີ້ນະ ຍັງຕັ້ງ12 ກິໂລອີກ. ໂອ້ ຢາກຈະພຸດເຖິງເລີຍນະ ບໍ່ແມ່ນວ່າທຳມະດາ ມັນຍາວແບບນີ້ເລີຍທຸກຄົນ. ລຸຍແບບນີ້ 15 ກິໂລ. ອັນນີ້ໝ່ອງນັ້ນນີ້ແຮ່ງຍາກອີກຈັກໜ້ອຍ. ໄປທຸກຄົນ ດຽວບ່າວໄຊຊິຂັບລົດກ່ອນທຸກຄົນເອີຍ. ດຽວຊິໄປກັບຢູ່ໜ້ານ້ອງພຸ້ນແຫຼະ ບໍ່ໄຫວແບບນີ້ກະ. ນີ້ເປັນມັນບ່ອນທີ່ແບບວ່າຫຼີກບໍ່ໄດ້ເລີຍທຸກຄົນ ຄ້າຍໆແຕ່ວ່າມັນແໜ້ນເລີຍ. ນີ້ ໝ່ອງນີ້ແຫຼະທີ່ມັນຫຼີກບໍ່ໄດ້ເລີຍ ທຸກຄົນຕ້ອງລຸຍໝ່ອງນີ້. ນີ້ ຍາວໆ. ນີ້ ກັບໄປກັບມານ້ຳມັນເບິດຖັງໜຶ່ງ ເຕັມຖັງຢູ່ນີ້ກໍເກືອບແສນແລ້ວທຸກຄົນ 80 ກວ່າພັນແລ້ວ. ພໍດີສະເພາະນ້ຳມັນນີ້ກໍມື້ລະແສນແລ້ວ ຄັນໄປຖ່າຍຄລິບນະ ຄັນໄປຫານ້ອງເພັດຊານີ້ຄືມື້ລະແສນແລ້ວນະ. ສະເພາະຄ່ານ້ຳມັນນີ້ສຳລັບບ່າວໄຊນະ ເພາະວ່າໄປກັບ ໄປກັບແສນໜຶ່ງ. ແມ່ພີ່ນ້ອງເອີຍ ໜ້າຫ້າງນ້ອຍ ອັນນີ້ຍັງບໍ່ເຄິ່ງທາງ ຫາກະຮອດໜ້າຫ້າງນ້ອຍເອງ. ເອົາລະຮະທ່ານຜູ້ຊົມ ບ່ອນນີ້ກໍຄື ມັນຫຼີກໄດ້ບໍ່? ມາທາງນີ້ລອງເບິ່ງ ເອົາ ທຸກຄົນ ດຽວຂັບລົດໄປກ່ອນທຸກຄົນເອີຍ ດຽວທຸກຄົນເບື່ອ ດຽວເບື່ອກັບເສັ້ນທາງ ດຽວອັນນ່າຄົນເບິ່ງ ດຽວທຸກຄົນເບື່ອເອົາ. ຄຸນພະຊ່ວຍກ້ວຍທອດ ອະໄລຈະຂະໜາດນີ້. ໂອ້ໂຫ ຍາວໆເລີຍບັດນີ້ນະທຸກຄົນ ເບິ່ງ ອັນນີ້ຢາກຈະຖ່າຍໃຫ້ທຸກຄົນໄດ້ຊົມນະ ວ່າເສັ້ນທາງໄປຫາບ້ານນ້ອງເພັດຊານີ້ ມັນສະບາຍສ່ຳໃດ. ບາງຄົນກໍຖາມວ່າ ລົດເກັງໄປໄດ້ບໍ່ ຊີ້ຫັ້ນນະ ລົດກະບະໄປໄດ້ບໍ່ ກະຄິດເອົາລະກັນທຸກຄົນ. ຖ້າຈະພູດວ່າອັນນັ້ນກະດຽວວ່າຫາວ່າໂມ້. ອັນນີ້ຍາວໆ ເຫັນບໍ່? ຍາວໆເລີຍ ຈົນຮອດບ້ານນ້ອງພຸ້ນເລີຍ. ກໍຈະຂັບແບບນີ້ແຫຼະທຸກຄົນ ໃສ່ເກຍສອງເອົາ ຂະໜາດມໍໄຊນັ້ນນີ້. ໄປທຸກຄົນ ເປັນແນວເລີ ຖ້າຜູ້ໃດຢາກຖືລົດເກັງນະ ຖ້າຢາກຈະໄປຫານ້ອງ ຈະໄປຫຼິ້ນນຳນ້ອງເພັດຊາໃຫ້ພຸ້ນ ໃຫ້ວິດໜ້າຝົນພຸ້ນ ຊ່ວງກ່ຽວເຂົ້ານັ້ນ. ແຕ່ວ່າຊ່ວງນັ້ນນ້ອງກະເຂົ້າໂຮງຮຽນໄດ໋ ອາດຈະບໍ່ວ່າງແດ່ ຖ້ານັ້ນກະເສົາອາທິດ ກໍເລີຍຍາກຂັບລົດໄປກ່ອນທຸກຄົນ. ເອີ ຢູ່ ຍັງເມື່ອຍ ເຮັດດຳນາບໍ່ແມ່? ເມື່ອຍເສຍຫຍ້ານັ້ນເດ້. ທຸກຄົນ ຄລິບນີ້ກໍຕໍ່ແຕ່ມື້ວານນີ້ທຸກຄົນເອີຍ ມື້ວານນີ້ວ່າຊິເຮັດໃຫ້ມັນແລ້ວ ແຕ່ວ່າຄາວຽກ ນ້ອງອານົງເພິ່ນໂທມາວ່າເຂົາຊິມາສົ່ງໄມ້ເຊັນໃຫ້ບ່າວໄຊ ບ່າວໄຊກໍລີບກັບ ກໍເລີຍບໍ່ໄດ້ມອບຊ້ຳເງິນມື້ວານນີ້ ມອບແຕ່ເງິນອັນນ່າ ດຳນາເນາະ ມື້ວານນີ້ 3 ລ້ານທຸກຄົນ. ກໍຈັ່ງໃດກໍຂອບຄຸນ FC ຈາກຝັ່ງໄທທີ່ມອບໃຫ້ຄ່າຈ້າງເຂົາດຳນາ ອາລົມດີແຕ່ຍັງບໍ່ທັນໄດ້ມາ ໃຫ້ເລີຍ. ເມີຍ ເມີຍ ໃຫ້ຄ່າເງິນລະ. ກໍຄືເມື່ອວານນີ້ ບ່າວໄຊວ່າຊິມອບເງິນຜູ້ໃຫຍ່ໃຈດີເພິ່ນໃຫ້ຊື້ລົດຈັກ ແລ້ວບັດນີ້ຊື້ເດີລົດນະ. ກໍຄືດຳນາແລ້ວກໍຄືໂທຫາອ້າຍໄປຊື້ລົດເນາະ ເພາະວ່າກໍຄືອ້າຍໃຫຍ່ເພິ່ນນະໃຫ້ບ່າວໄຊຊື້ມາແຕ່ເຊໂນໄປສົ່ງລົດໃຫ້ເລີຍ ແຕ່ວ່າບ່າວໄຊວ່າຂ້ອຍບໍ່ຢາກຊື້ ເນື່ອງຈາກວ່າຢ້ານຈະໄດ້ລົດມືສອງຫັ້ນນະ ເສັ້ນທາງຕອນນີ້ມັນໂຫດເກີນຫັ້ນນະ ຢ້ານລົ້ມຢ້ານຫຍັງ ດຽວກໍແບບວ່າລົດໃໝ່ໆກໍເສື້ອຜ້າມັນແຕກກໍຂີ້ລ້າຍຫັ້ນນະ ມີແຕ່ແບບວ່າ ບ່າວໄຊກໍເລີຍຖອນເງິນອອກມາ ມາມອບໃຫ້ ບັດນີ້ດຳນາແລ້ວ ບັດມັນແດດກໍຕິດຕໍ່ຫາຂ້ອຍ ແລ້ວກໍອອກໄປຊື້ລົດນຳກັນເນາະ. ຕອນນີ້ຂ້ອຍກໍຊິມອບເງິນສົດໃຫ້ ແລ້ວກໍນີ້ທຸກຄົນ ໂອ້ ຕື່ນເຕັ້ນ ເວົ້າບໍ່ອອກແລ້ວຕອນນີ້ ບໍ່ເຄີຍໄດ້ຈັກເທື່ອທຸກຄົນນີ້. ຄັນວ່າເຮັດນານີ້ກໍເກືອບເປັນປີພຸ້ນແຫຼະທຸກຄົນ. ເອົາ ເອົາໄປຄົນລະມັດ ນີ້ມັດໜຶ່ງ ນີ້ ປີໜຶ່ງກໍມີໄດ້ ມັດໜຶ່ງ ເອົ້າ ຄົນລະມັດ ບັດນີ້ ຢ່າລົງຫຼາຍມື ຂີ້ຄ້ານສົ່ງ ເອົ້າ ປາດໂທ້ ຄົນລະມັດ ຄົນລະມັດເລີຍທຸກຄົນເດ້. ບ່າວໄຊນີ້ແບບ ສຳລັບບ່າວໄຊນີ້ຄືຫຼາຍອີ່ຫຼີເດ້. ນອນຫຼັບຢູ່ບໍ່ລິນດາ? ມີຫຍັງດີໃຈບໍ່ລະ? ບໍ່ເຄີຍໄດ້ເນາະ. ມີບໍ່ຄົນເຄີຍໃຫ້ຫຼາຍກວ່ານີ້? ບໍ່ມີ ບໍ່ມີເນາະ. ເປັນໃດ ດີໃຈຫຼາຍບໍ່ລະ? ດີໃຈຫຼາຍ. ເອົາ ຈັ່ງໃດກໍໄດ້ລົດຂີ່ແລ້ວເນາະ ກໍຄືຊື້ລົດເຄິ່ງໜຶ່ງ ແລ້ວກໍເຄິ່ງໜຶ່ງກໍເອົາໄວ້ໃຊ້ຄອບຄົວແຫຼະແມ່ເດີ ເອົາໄວ້ຊື້ຊອຍ ຊື້ນັ້ນຊື້ນີ້ ໃຊ້ໃນຄອບຄົວເຮົາຫັ້ນແຫຼະ ກໍໄດ້ມັນ ອັນນ່າ ເອົາໄປໃຊ້ໂລດ. ເອົາ ຈັ່ງໃດກໍຂອບຄຸນ ອັນນ່າ ເພິ່ນແດ່ ອວຍພອນເພິ່ນງາມໆແດ່. ຂອບໃຈເດີ ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ. ໂດຍ ທີ່ເອົາເງິນມາໃຫ້ຊື້ລົດ ຂອບໃຈຫຼາຍໆ. ບັດນີ້ບໍ່ໄດ້ຍ່າງເລີຍເນາະ ກໍໄດ້ຫຼາຍກວ່າເກົ່າໄດ້ ຄັນຫາເງິນຫາຄຳກໍດີ. ໂດຍ ນ້ອງຊິໄດ້ສຳບາຍແລ້ວບັດນີ້. ໂດຍ ຊິບໍ່ໄດ້ຍ່າງໄປໂຮງຮຽນແລ້ວບັດນີ້ນະ. ແມ່ນ ກໍຄືທີ່ຈິງ ຂອບໃຈຫຼາຍໆ ໃຫ້ຢູ່ດີມີແຮງ. ທຸກຄົນຢ່າງົງເດີ ເພາະວ່າມື້ວານນີ້ມັນຄົນລະ ອັນນ່າ ຄົນລະສີກັນ ເພາະວ່າທີ່ຈິງກໍຄືເງິນອັນດຽວນັ້ນແຫຼະ. ມື້ວານນີ້ຂ້ອຍກຳລັງຊິມອບໃຫ້ມື້ວານນີ້ ກຳລັງຊິມອບໃຫ້ມື້ວານນີ້ ແຕ່ວ່ານ້ອງອານົງເພິ່ນໂທມາ ເພາະວ່າເຂົາເຈົ້າມາສົ່ງໄມ້ເຊັນນ້ອງອານົງ ບ່າວໄຊກໍເລີຍລີບກັບໄປຈ່າຍເງິນ ອັນນ່າ ໄມ້ເຊັນນ້ອງອານົງມື້ວານນີ້ ກໍເລີຍມອບແຕ່ເງິນ ອັນນ່າ ດຳນາມື້ວານນີ້. ແມ່ນ ທີ່ຈິງເງິນອັນນີ້ວ່າຊິມອບແຕ່ມື້ວານນີ້ແຫຼະ ແຕ່ວ່າ ອັນ ບາຍຊື່ໆ ແລ້ວກໍ ບາຍຊື່ໆ ໃຫ້ຈັບຊື່ໆ ມື້ນີ້ກໍເລີຍມາມອບໃຫ້ເຖິງມືແລ້ວບັດນີ້ນະ. ຈັ່ງໃດກໍຮອດມືພໍ່ແມ່ນ້ອງເພິ່ນແລ້ວເດີບັດນີ້ ດີໃຈເນາະ ດີໃຈແຮງ ໄດ້ລົດຂີ່ແລ້ວບາດນີ້. ໂອ້ຍ ບ່າວໄຊກໍດີອົກດີໃຈນຳທຸກຄົນເລີຍ ເພາະວ່າຂອບຄຸນຜູ້ໃຫຍ່ໃຈດີທີ່ເອັນດູ ແລ້ວກໍສົງສານ ຊື້ລົດໃຫ້ໄປໂຮງຮຽນ. ແຕ່ວ່າຂອບຄຸນອີ່ຫຼີທຸກຄົນເລີຍ ບ່າວໄຊກໍບໍ່ມີຫຍັງຕອບແທນ ນ້ອງນຸ່ງເຂົາກໍບໍ່ມີຫຍັງ ມີແຕ່ຄວາມຂອບອົກຂອບໃຈນີ້ແຫຼະ. ຈັ່ງໃດກໍຂໍໃຫ້ໄດ້ກັບຄືນຮ້ອຍເທົ່າພັນເທົ່າເນາະ. ໂດຍ ໄປໄດ້ແມ່ ປິ່ນໄປປິ່ນມາ ນັບເບິ່ງ ນັບເບິ່ງ ອາດຈະນັບເບິ່ງເອົາ ນັບເບິ່ງດູ. ອ້າວ ກໍນຶກວ່າ ອັນນັ້ນ ຂັດນີ້ມັນມີເທົ່າໃດກໍອັນນີ້ນະ. ນັບເບິ່ງ ຈະນັບ ນັບນີ້ເລີຍ ບໍ່ແກະ ບໍ່ແກະ ນັບ. ໄດ້ມື້ໜຶ່ງເລີຍຈະບໍ່ ບ່າວໄຊນີ້? ໄດ້ມື້ໜຶ່ງເລີຍຈະບໍ່? ແມ່ນ. ໂອ້ ລົດມື້ໜຶ່ງເລີຍຄັບ ມື້ໜຶ່ງ ເວດເນາະ. ແມ່ນ. ນັບເບິ່ງ. ອ້າວ ລິນດາກໍງົງອີກລະ ມັນງົງແມ່ ນັບແມ່ເອີຍ ນັບ. ເອົາ ບາດນີ້ອີ່ແມ່ນັບໄປນັບມາລືມ. ອີ່ແມ່ນະນັບແບັງແສນນີ້ງ່າຍຢູ່ດອກ. ນັບນີ້ແມ່ເຮັດເປັນ. ລ່າສຸດນັບເງິນບໍ່ເປັນແລ້ວທຸກຄົນເອີຍ. ເອົາເລີຍ ຖາມແມ່ເລີຍແມ່. ເອົາໃຫ້ແມ່ເປັນກັນນະ ບໍ່ໃຊ່. ອ້າວ ຕົວນີ້ມັນນັບເປັນບາດ. ເອົາ ນັບ ມາລຸ້ນນຳກັນວ່າເທົ່າໃດທຸກຄົນ ສາມມັດນີ້ ວ່າຊິເປັນເງິນລາວເທົ່າໃດ. ໂອ້ ດີໃຈນຳນ້ອງແພັດຊາ ນ້ອງລິນດາເດ້. ທີ່ຈິງບ່າວໄຊວ່າຊິມອບໃຫ້ແຕ່ມື້ວານນີ້ແຫຼະ ແຕ່ວ່າມອບໄດ້ແຄ່ ອັນນ່າ ແຕ່ເງິນ ອັນນ່າ ດຳນາທຸກຄົນ ເພາະວ່າຜູ້ໃຫຍ່ເພິ່ນຝາກໃຫ້ ອັນນ່າ ຈ້າງຄົນດຳນາແດ່ ອັນນ່າ ກໍເລີຍມອບເສັດແລ້ວກໍພໍດີນ້ອງອານົງໂທມາວ່າ ອ້າຍເອີຍ ເຂົາມາຮອດແລ້ວເດີ ວ່າມາຈ່າຍເງິນ ອັນນ່າ ຄ່າໄມ້ເຊັນ ກໍເລີຍຟ້າວກັບມາວານນີ້ ກໍເລີຍບໍ່ໄດ້ມອບຊ້ຳເງິນລົດກໍໄດ້ ກໍເລີຍມາມອບມື້ນີ້ອີກ. ເຈົ້ານັບຮອດ 50 ແລ້ວເຈົ້າກໍຢຸດ ແລ້ວກໍເລີ່ມໃໝ່ອີກກໍໄດ້. 48 ມັນຫຼົງ 9 50 ຄົບ 5 ລ້ານ 5 ລ້ານ. ອ້າວ ແມ່ເພິ່ນນັບນຳເຈົ້າເທົ່າອີນີ້ນະ 50 ອັນໃດ ຢ່າອອກ ແມ່ ກໍໄປພາແມ່ນັບຢູ່ໃນລະ. ນ້ອງລິນດາຍັງບໍ່ໄດ້ຈັກໃບຢູ່. ມັນຫຼົງ. ມາທຸກຄົນ ມາເບິ່ງເຂົາເຈົ້ານັບເງິນ ອິດສາເຮົາກໍໄດ້ ມືກ້ອງເລີ່ມເຫັນເງິນນີ້ເລີ່ມແບບ ຈັກແລ່ນໜີແລ້ວ. ແຕ່ຜູ້ຖືມາກໍຍັງຢ້ານຢູ່ເນາະ ມັນເຫ່ຍແລ້ວ ແມ່ນ ເອົາເງິນຢູ່ໃສມາໃຫ້. ແມ່ນ ສຳລັບເຮົານີ້ກໍຫຼາຍເຕີບເດ້ ສຳລັບບ່າວໄຊນະ ເພາະວ່າບໍ່ຄ່ອຍໄດ້ ກໍຄືບ່າວໄຊກໍຖອນຈາກທະນາຄານເລີຍທຸກຄົນ ກໍຄືແບບບໍ່ໄດ້ນັບເລີຍ ມາໃຫ້ນ້ອງເພິ່ນເລີຍ. ຜູ້ເຮັດຄລິບກໍໄດ້ເດືອນລະ 100 ຫຼຽນ 100 ກວ່າຫຼຽນເນາະ. ແມ່ນ. ນ້ອງແພັດຊາຖ່າຍຍິ້ມໃຫ້ງາມໆ. ອ່ະ ເທົ່າໃດລະ? ໃຫ້ຢືນຢັນເດ້ ໃຫ້ຢືນຢັນເບິດເດ້ນີ້. ແມ່ນ ດຽວວ່າບ່າວໄຊໃຫ້ບໍ່ຄົບອີກ ຍາກບ່າວໄຊເດ້ນີ້. ແຕ່ວ່າກໍຍັງບໍ່ໄດ້ອັນນັ້ນເລີຍລະ ບໍ່ໄດ້ຕອງເລີຍລະ ຕັ້ງແຕ່ເອົາມານີ້. ເຂົາແໜບມາໃຫ້ຢ່າງດີເນາະ. ແມ່ນ ເຂົາມັດໃຫ້ເປັນແໜບຢ່າງດີ. ດີໃຈນຳເດີນ້ອງຫຼ້າ. 100 ເບີ 100 ເບີ ນີ້ນັບມີໄດ້. ຄົບເລີຍ. ຄົບແລ້ວ ເທົ່າໃດ? ຫຼົງເດ້ ເອົາ ເປັນຊານະ ແລ້ວ ອັນນີ້ 100 ເດ້. ໃຫ້ແພັດຊານະນັບ ເພິ່ນຈັ່ງນັບຄື 100 ເດ້. ເອີຍ ແມ່ກະ ເອົາ ຕົວສຸດທ້າຍ 100 ເດ້ ເທົ່າໃດ? 10 ລ້ານ. 10 ລ້ານ ຖືກແລ້ວ 100 ໜຶ່ງ 10 ລ້ານນະ. ແມ່ນບໍ່ແມ່? ເຈົ້າທີ່ເຫັນເພິ່ນຍັງຖາມແມ່ຢູ່. ເອົາ ບັດນີ້ນ້ອງລິນດານັບບໍ່ເປັນແລ້ວກໍອີແມ່ ນັບໄປນັບມາກັບຄືນ ມັນງົງ. ເປີໜຶ່ງ 10 ລ້ານ. ເຫຼືອນ້ອງລິນດານີ້ບໍ່ທັນໄດ້ກັບໝູ່. ນ້ອງລິນດາຢາກໄດ້ຫຍັງ? ຢາກໄດ້ໂທລະສັບ. ຢາກໄດ້ໂທລະສັບ. ໂອ້ ໂທລະສັບເກົ່າເຈົ້າເປັນຫຍັງ? ມັນຫຼິ້ນບໍ່ໄດ້ແດ່ ຫຼິ້ນບໍ່ໄດ້ບໍ່? ຖ່າຍຮູບບໍ່ແຈ້ງບໍ່ລະ? ໃຜເປັນ FC ນ້ອງລິນດາກໍຊ່ອຍເພິ່ນແດ່ເດີຄັບ. ໂທລະສັບເພິ່ນບໍ່ແຈ້ງ ຖ່າຍບໍ່ງາມ. ເດີ ຢ່າເອົາເລີຍ ມັນຫຼົງ. ປາດ ລອບນີ້ນັບດົນຂະໜາດທຸກຄົນເລີຍ. ເອີ ມັນນັບຫຼາຍໆກວ່ານີ້. ລອບກ່ອນນີ້ 4 ລ້ານນີ້ວ່າຫຼາຍແລ້ວ ລອບນີ້ສອງສາມເທົ່າ. ນັບຫຼົງເລີຍຕິ. ຈົນນັບບໍ່ເປັນບາດນີ້. 50 ຄົບເນາະ. ຄົບ ເທົ່າໃດທັງໝົດນະ? 20 ລ້ານເດີ ນີ້. ປາດ ອ່ະ ໃຈເດີ ອວຍພອນງາມໆເລີຍ ພະນົມມືອວຍພອນເພິ່ນນີ້ ຢູ່ດີມີແຮງ. ຍົກມືລະ ຫາເງິນຫາຄຳກະເຮີໄດ້ຫຼາຍກວ່າເກົ່າ ເຮີໄດ້ຫຼາຍກວ່າເຮີນ້ອງອີກ. ໂດຍ ພັນເທົ່າ ເຮີໄດ້ກັບຄືນພັນເທົ່າ. ໂດຍ ສຸຂະພາບເຂັ້ມແຂງ ເຮີອາຍຸຮອດ 100 ພຸ້ນເດີ. ໂດຍ 100 ປາຍ 200 ກໍໄດ້. ໂດຍ ເອົາ ຈະໄດ້ກະ ດີໃຈແຮງແລ້ວ ໄດ້ລົດເຮີນ້ອງບັດນີ້. ແມ່ນ ຈະບໍ່ໄດ້ຍ່າງແລ້ວເນາະ. ເຮົາຊິບໍ່ໄດ້ລຳບາກເລີຍ ບັດນີ້ໄດ້ຂີ່ລົດແລ້ວ ແຕ່ເກົ່າຍ່າງລັດຖົງ. ໂດຍ ໂດຍ ທຸກຄົນ ອັນນີ້ກໍເຮົາກໍມາມອບ ບ່າວໄຊກໍມາມອບເຖິງອັນນ່າ ມືພໍ່ແມ່ນ້ອງເພິ່ນແລ້ວທຸກຄົນເອີຍ. ກໍມີແຕ່ວ່າແລ້ວດຳນາ ກັບມື້ໃດມັນແດດກໍໂທຫາບ່າວໄຊ ອອກໄປເອົາລົດນຳກັນເດີແມ່ເດີ. ອາດຈະໂທບອກເຮີດອກ. ແມ່ນ ແລ້ວກໍເງິນ ແລ້ວກໍທີ່ເຫຼືອຊື້ລົດກໍຄືແມ່ເອົາໄປໃຊ້ໃນຄອບຄົວເລີຍ. ໂດຍ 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 ເອົາ.